Gmail ຖືກບລັອກ ເຮົາຈະແຈ້ງຊັບພອດແນວໃດເພື່ອໃຫ້ Gmail ຂອງເຮົາກັບມາໃຊ້ງານປົກກະຕິ ແລະ ເຂົ້າສູ່ລະບົບໄດ້ແບບປົກກະຕິ? ໂອເຄ ອັນດັບແລກໃຫ້ທຸກຄົນກົດເຂົ້າໄປຢູ່ໃນກ່ອງ Gmail ເລີຍເນາະທຸກຄົນເນາະ. ກົດເຂົ້າໄປປຶບ ໃຫ້ທຸກຄົນກົດຢູ່ສາມຂີດນີ້ທຸກຄົນ. ໂອເຄ ເລື່ອນລົງມາທຸກຄົນ ເຫັນບໍ່ທຸກຄົນ ຈະເຫັນຄຳວ່າຄວາມຊ່ວຍເຫຼືອເນາະທຸກຄົນເນາະ. ໂອເຄ ຄວາມຊ່ວຍເຫຼືອປຶບ ໃຫ້ທຸກຄົນນີ້ເຫັນບໍ່ ລົງຊື່ເຂົ້າໃຊ້ Gmail ນີ້ເດີທຸກຄົນເດີ. ໂອເຄເນາະ ເຫັນບໍ່ ໃຫ້ທຸກຄົນນີ້ເລື່ອນລົງມາ ທຸກຄົນຈະເຫັນຄຳວ່າກູ້ຄືນບັນຊີເນາະທຸກຄົນເນາະ. ກົດເຂົ້າໄປເລີຍ. ມາໜ້ານີ້ປຶບເນາະທຸກຄົນເນາະ ໃຫ້ທຸກຄົນໃສ່ Gmail ທີ່ວ່າທຸກຄົນຖືກບລັອກເດີທຸກຄົນເດີ. ໂອເຄ ໃສ່ Gmail ທີ່ວ່າເຮົາຖືກບລັອກໄປເລີຍເນາະທຸກຄົນເນາະ. ໂອເຄ ຫຼັງຈາກນັ້ນໃຫ້ທຸກຄົນກົດຄຳວ່າຖັດໄປເລີຍທຸກຄົນ. ກົດຄຳວ່າຖັດໄປ ກົດຄຳວ່າດຳເນີນການຕໍ່ເລີຍເດີທຸກຄົນເດີ. ໂອເຄ ດຽວສຸກຈະໃສ່ລະຫັດພາສຄີຂອງສຸກເນາະ ເພາະສຸກໃຊ້ລະບົບສະແກນ. ໂອເຄ ໃຫ້ທຸກຄົນນີ້ໄປຕໍ່ເລີຍ. ມາຮອດໜ້ານີ້ປຶບ ໃຫ້ທຸກຄົນດຳເນີນການຕໍ່ເນາະທຸກຄົນເນາະ. ໂອເຄ ເຫັນບໍ່ ພຽງເທົ່ານີ້ກໍຖືວ່າການກູ້ຄືນບັນຊີຂອງເຮົາກໍຖືວ່າສຳເລັດເສັດສິ້ນເນາະທຸກຄົນເນາະ. ໂອເຄ ດຽວເຮົາໄປເບິ່ງຢູ່ໃນກ່ອງ Gmail ເນາະທຸກຄົນເນາະ. ເຫັນບໍ່ ທາງ Google ກໍຈະແຈ້ງເຕືອນມາເນາະທຸກຄົນເນາະ. ການລົງຊື່ເຂົ້າໃຊ້ໃນບັນຊີຂອງຄຸນຖືວ່າສຳເລັດເນາະທຸກຄົນເນາະ. ກ່ອງຕົວນີ້ເລີຍ ເຫັນບໍ່ທຸກຄົນ? ໂອເຄເນາະ ມັນອ່ານຂໍ້ຄວາມບໍ່ໄດ້ ດຽວສຸກຂໍສົ່ງກັບແລ້ວກໍຈຶ່ງອ່ານເດີ. ເຫັນບໍ່ທຸກຄົນ? ເຂົາເຈົ້າສົ່ງມາກໍຄືກູ້ຄືນບັນຊີສຳເລັດແລ້ວເນາະທຸກຄົນເນາະ. ຫຼັງຈາກທີ່ວ່າເຮົາກູ້ບັນຊີກັບຄືນມາໄດ້ເນາະທຸກຄົນເນາະ ໃຫ້ທຸກຄົນນີ້ເຂົ້າໄປຢູ່ໃນໂປຣໄຟລ໌ນີ້. ໂອເຄ ເຫັນບໍ່? ຈັດການບັນຊີເນາະທຸກຄົນເນາະ. ໃຫ້ເຮົາໄປເພີ່ມຄວາມປອດໄພກ່ອນ. ໂອເຄ ເຫັນບໍ່? ໃຫ້ທຸກຄົນນີ້ກົດຄຳວ່າເພີ່ມໂທລະສັບສຳລັບການກູ້ຄືນເລີຍເນາະທຸກຄົນເນາະ. ໂອເຄ ຫຼັງຈາກນັ້ນກົດຄຳວ່າດຳເນີນການຕໍ່ທຸກຄົນ. ສຸກຈະໃສ່ລະຫັດພາສຄີເດີທຸກຄົນເດີ. ໂອເຄເນາະທຸກຄົນເນາະ ເຫັນບໍ່? ມາໜ້ານີ້ປຶບ ເຮົາກໍເພີ່ມໝາຍເລກໂທລະສັບຂອງເຮົາທຸກຄົນ. ໂອເຄ ຫຼັງຈາກນັ້ນກົດຄຳວ່າບັນທຶກເນາະທຸກຄົນເນາະ. ໂອເຄ ເຫັນບໍ່? ພຽງເທົ່ານີ້ຖືວ່າເຮົາບັນທຶກໄປແລ້ວ ແລະ ເພີ່ມທີ່ຢູ່ Gmail ສຳລັບກູ້ຄືນເນາະທຸກຄົນເນາະ. ໂອເຄ ເພີ່ມ Gmail ໄປເລີຍທຸກຄົນ. ໂອເຄເນາະທຸກຄົນ @gmail.com. ໂອເຄ ຫຼັງຈາກນັ້ນໃຫ້ທຸກຄົນກົດຄຳວ່າບັນທຶກເລີຍເນາະ. ໂອເຄ ເຫັນບໍ່? ຫຼັງຈາກທີ່ວ່າເຮົາເພີ່ມສຳເລັດເນາະ ໃຫ້ເຮົາກັບໄປກ່ອນທຸກຄົນ ແລ້ວມາຢູ່ທີ່ ເຫັນບໍ່? ຄວາມປອດໄພ ແລ້ວກໍລົງຊື່ເຂົ້າໃຊ້ຕົວນີ້. ໃຫ້ເຮົາເລື່ອນລົງມາທຸກຄົນ ເຫັນບໍ່? Gmail ຕະກີ້ຍັງຢືນຢັນບໍ່ສຳເລັດເນາະທຸກຄົນເນາະ. ໃຫ້ເຮົາກົດເຂົ້າໄປອີກເທື່ອໜຶ່ງ. ໂອເຄ ເຫັນບໍ່? ຢືນຢັນ Gmail ສຳລັບກູ້ຄືນເນາະທຸກຄົນເນາະ ແລ້ວກໍໃຫ້ເຮົາສົ່ງລະຫັດຜ່ານໃໝ່ເລີຍ. ໂອເຄ Google ກໍຈະສົ່ງລະຫັດມາທາງ Gmail ຂອງເຮົາເນາະທຸກຄົນເນາະ. ໃຫ້ເຮົາໄປເອົາລະຫັດນັ້ນມາໃສ່ເລີຍ ເຂົ້າໄປໃນກ່ອງ Gmail ເດີທຸກຄົນເດີ. ໂອເຄ 140728 ໄປເອົາມາໃສ່ປຶບ ໃຫ້ທຸກຄົນກົດຄຳວ່າຢືນຢັນເລີຍ. ໂອເຄ ເຫັນບໍ່? ພຽງເທົ່ານີ້ກໍຖືວ່າການກູ້ບັນຊີຄືນມາ ແລະ ການຕັ້ງຄ່າຄວາມປອດໄພເພື່ອບໍ່ໃຫ້ບັນຊີຂອງເຮົາຖືກບລັອກ ກໍຖືວ່າສຳເລັດເສັດສິ້ນເນາະທຸກຄົນເນາະ. ເຮົາກໍສາມາດໃຊ້ Gmail ຕົວນີ້ໃນການເຂົ້າສູ່ລະບົບ ຫຼືວ່າເຮັດທຸລະກຳ ຫຼືວ່າໃຊ້ Gmail ໃນການລັອກອິນເຂົ້າສູ່ລະບົບຕ່າງໆຫຍັງໄດ້ເລີຍເດີທຸກຄົນເດີ. ສະນັ້ນສຳລັບຕົວນີ້ຈະເປັນວິທີການແກ້ໄຂເມື່ອບັນຊີຂອງເຮົາຖືກບລັອກ ແລະ ກໍສ້າງລະຫັດຄວາມປອດໄພໄວ້ເນາະທຸກຄົນເນາະ. ສະນັ້ນບັນຊີຜູ້ໃດທີ່ຖືກ Google ບລັອກ ກໍສາມາດນຳໃຊ້ວິທີນີ້ໃນການກູ້ກັບຄືນມາ ແລະ ຕັ້ງລະຫັດຄວາມປອດໄພເພື່ອບໍ່ໃຫ້ຖືກແຮັກ